ສະບາຍດີທຸກຄົນ, ມື້ນີ້ພັດກະຊິມາກິນເຂົ້ານອກບ້ານ. ອັນນີ້ກະສັ່ງມາແລ້ວ, ກະຈະໜ້າຕາແບບນີ້, ເຂົາເອີ້ນເລົ້າຊູຟັນບໍ? ເລົ້າຊູຟັນ, ເລົ້າຊູຟັນນີ້ແຫຼະ. ຂ້ອຍກະບໍ່ຮູ້ຈັກເມນູຫຍັງກະໄດ້ບໍ່. ເຄື່ອງກະຊິຫຼາຍ, ອັນນີ້ກະຄືໄສ້ນະ, ໄຂ່ກະ ໄຂ່ດິບເຂົາໃສ່ແບບນີ້, ເຄື່ອງຫຼາຍເນັ້ນໆ. ເສັ້ນມັນຈະແບບນີ້ເດ້, ຄືເສັ້ນດອງແດງນີ້ເດ້, ແຕ່ວ່າແຊບເດ້. ແຊບ, ພັດກະສັ່ງກິນ. ມັນຈະມີຫຼາຍຢ່າງເນາະ, ຮ້ານອາຫານຕາມສັ່ງຢູ່ມາເລເນາະ. ສ່ວນຫຼາຍຖ້າເປັນຢູ່ມາເລນີ້ ຄືຮ້ານອາຫານຕາມສັ່ງແບບນີ້ຈະບໍ່ຄ່ອຍມີຄົນມາລາຢູພີ່ນ້ອງ. ມັນຈະມີແຕ່ຄົນຈີນກັບຄົນອິນເດຍນະ, ຄົນອີ່ຫຍັງກໍ ມຽນມາ ພະມ້າບໍ ເອີ ກັນນະ. ຄົນທີ່ມາແບບເຂົາສັ່ງນ້ຳ ແບບຄົນແບບເຊັດໂຕະເຊັດເອີຍຫັ້ນ ກໍຈະເປັນຄົນຈາກມຽນມາ ຈາກພະມ້າອີ່ຫຍັງຫັ້ນ ໃສ່ແກ້ມຂາວໆຫັ້ນນະ. ເຮົາກໍສັ່ງກິນ ເຄື່ອງກໍຫຼາຍ ມັນກໍແຊບຢູ່. ປົກກະຕິຂ້ອຍກໍບໍ່ໄດ້ສັ່ງກິນແບບນີ້ຈັກເທື່ອນະ. ຂ້ອຍອັນເຫັນແຕ່ອັນພໍ່ບ້ານກັບນ້ອງວິນັດເພິ່ນມັກກິນ. ຢູ່ມາເລເຊຍມີອາຫານຫຼາຍຢ່າງທີ່ແຊບເນາະ. ຂ້ອຍມັກກິນຫຼາຍຢ່າງທີ່ແຊບ ເປັນອາຫານຂອງມາເລເຊຍອີ່ຫຼີ ກໍຄືແບບອັນນັ້ນ ນາຊີເລມັກເນາະ ກັບເຣນດັງ ຂ້ອຍກໍມັກກິນພີ່ນ້ອງ. ມັນຈະມີແບບອີ່ຫຍັງຫັ້ນນະ ຄືຄ້າຍຄືກັບຂະໜົມຈີນ ເຂົາເອົາອັນປາຊາດີນເຮັດຫັ້ນນະ. ອັນນັ້ນຂ້ອຍບໍ່ມັກເນາະ ໝູ່ຂ້ອຍມັກ ແຕ່ຂ້ອຍບໍ່ມັກກິນ. ແຕ່ເມນູນີ້ແນະນຳວ່າແຊບ ເຄື່ອງກໍຫຼາຍ. ມັນຈະເປັນບາງຮ້ານທີ່ວ່າແຊບໆຫັ້ນນະ, ບາງຮ້ານມັນກໍບໍ່ໄດ້ແຊບດອກພີ່ນ້ອງ. ບາງຄັ້ງກໍໜ້າຕາດີ. ຢູ່ບ່ອນນີ້ ພໍ່ບ້ານສັ່ງແບບຄືພິດຊາ ແລະ ອີ່ຫຍັງສັກຢ່າງຫັ້ນນະ, ໂອ້ ໜ້າຕາໂຄດດີ. ບັດສັ່ງມາລະ ຂ້ອຍບໍ່ກິນເນາະ ຂີ້ກະດຽມ. ເພິ່ນກໍຊິມແລ້ວເພິ່ນກໍຖິ້ມ ເສຍດາຍເງິນ. ກິນເຂົ້າ ບໍ່ແມ່ນເຂົ້າ ກິນເມນູເສັ້ນນະ. ຄົນກໍຫຼາຍ ແຕ່ຂ້ອຍບໍ່ໄດ້ຖ່າຍໝ່ອງອື່ນ, ຂ້ອຍຖ່າຍແຕ່ໜ້າຂ້ອຍນີ້. ເພາະວ່າຂ້ອຍຕັ້ງກ້ອງກໍມີຄົນແບບຢູ່ຂ້າງໆເຂົາເບິ່ງເດ້, ແຕ່ເຮົາກໍບໍ່ສົນເນາະ. ອາຫານຫຼາຍຢ່າງ ແຕ່ຂ້ອຍສັ່ງແບບນີ້ກິນ ເຄື່ອງກໍຊິຫຼາຍ ຈືດໆ. ຢູ່ມາເລນີ້ ຖ້າສົມມຸດເຮົາສັ່ງເປັນພວກເສັ້ນນີ້ ມັນຈະບໍ່ໄດ້ມີເຄື່ອງປຸງຄືບ້ານເຮົາເດ້ພີ່ນ້ອງ. ບ້ານເຮົາມາ ເອົາເຂົ້າປຽກເອີຍ ອັນນ່າ ເຂົ້າປຽກ ແລ້ວກໍອັນເຝີຫັ້ນຈະມີແບບເຄື່ອງຫັ້ນນະ. ຢູ່ນີ້ບໍ່ມີເດ້. ເຂົາຈະໃຫ້ອັນໝາກເຜັດຫັ້ນຊອຍໆ ແລ້ວກໍໃສ່ແບບຊອດຫັ້ນນະ ຊີອິ້ວຫັ້ນນະ ຊີອິ້ວດຳ ຊີອິ້ວຂາວຫັ້ນ ໃສ່ແບບນັ້ນມາຊື່ໆ ແລ້ວເຮົາກັບໝາກເຜັດ ກໍຈະມີໝາກເຜັດກັບຜັກທຽມເຂົາສັບໆ ປະສົມກັນ ກໍຈະໃສ່ຊີອິ້ວຫັ້ນນະ ເອົາໃຫ້ເຮົາແບບນັ້ນກິນກັບອັນນັ້ນ. ແຕ່ວ່າກິນໄດ້ບໍ່? ກິນໄດ້ແຊບ, ເຂົາເຮັດມາແຊບຢູ່ແລ້ວ. ບໍ່ແຊບກໍຄືບໍ່ແຊບຢູ່ນັ້ນແຫຼະ, ກໍກິນຕາມນັ້ນ, ມັນບໍ່ມີເຄື່ອງປຸງ, ບໍ່ມີຜັກຄືບ້ານເຮົາ. ວິດີໂອຂ້ອຍກໍຊິຈົບລົງເທົ່ານີ້ກ່ອນເດີ, ຍາວແລ້ວ, ບາຍບາຍ.